ານຢູ່ພື້ນຢູ່ລຸ່ມ. ຢ່າໄດ້ນະ. ກໍນັ້ນແຫຼະ ຂ້ອຍຍັງຄິດຢູ່ ອັນຄານເທິງລຸ່ມເພິ່ນຄືບໍ່ເທ ເຂົາວ່າ ເພິ່ນເອົາອັນບລັອກລະຮອງເອົາຊື່. ເພິ່ນຖ້າເບິ່ງອັນນະ ກໍບໍ່ຄືກັນ. ເພິ່ນວ່າບໍ່ມີໄມ້ຈັກໄມ້ອີ່ຫຍັງ ໄມ້ແບບນະ. ໂດຍ. ໄມ້ແປ້ນ ໂອ້ ກໍຖາມແຫຼະເນາະ. ທັກທາຍກັບສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງ ບ່າວໄລພາລຸຍຄືເກົ່າພີ່ນ້ອງ. ພົບເຈີກັນມື້ນີ້ກະຢູ່ທາງບ້ານເຮືອນຂອງນ້ອງໄຊເພິ່ນຄືເກົ່າພີ່ນ້ອງເອີຍ. ມາເບິ່ງທາງຊ່າງເພິ່ນ ມື້ນີ້ກະບໍ່ໄດ້ເຮັດວຽກເນາະພີ່ນ້ອງເອີຍ. ຊ່າງເພິ່ນມີວຽກ ຊ່າງເພິ່ນມີວຽກ ມີຄົນເສຍບໍ່ ຫຼືຈັ່ງໃດນີ້ແຫຼະພີ່ນ້ອງ ເພິ່ນບໍ່ໄດ້ມາຊ້ຳ. ອາດຈະກໍ່ໄດ້ໜ້ອຍໜຶ່ງພີ່ນ້ອງ. ເອົາ ພີ່ນ້ອງ ເບິ່ງແດ່ ຫອມແກ້ມນ້ອງຈົນແດງເລີຍ. ສະບາຍດີ. ບໍ່ ແດງພື້ນ ແດງພື້ນບໍ່? ທາງລຸງໜວດບໍ່ ຊື້ບົງກອກບົງກົບມານີ້ນ້ອງໄຊ? ໂດຍ. ລຸງໜວດຊື້ບົງກົບມາເນາະ. ແຕ່ວ່າໄມ້ຍັງບໍ່ທັນມາເນາະ ໄມ້ເນາະ. ເພິ່ນມາຕອນແລງ. ມາຕອນແລງບໍ່ ເພິ່ນບອກ? ໂດຍ. ບ່າວບຸນຄົງໄປໃສຊະ? ພໍ່ເຈົ້າໄປໃສ? ໄປເອົາລົດບໍ່? ໄປເບິ່ງລົດພີ່ນ້ອງ ເປັນພໍ່ຄ້າຂາຍລົດໄດ້ດຽວນີ້ພີ່ນ້ອງ. ບໍ່ໄດ້ເປັນພໍ່ຄ້າ ວຽດໃຫ້ລາຂາຍ. ນັ້ນແຫຼະ ກະວຽດໃຫ້ມາຂາຍ ກະເປັນພໍ່ຄ້າຂາຍລົດເນາະ. ດີແລ້ວລະ ອອກມາແຕ່ພຸ້ນກະມີວຽກມີການມີງານເຮັດເນາະ ພໍໄດ້ໃຊ້ໄດ້ຊອຍພີ່ນ້ອງເອີຍ. ກະບໍ່ພໍຊິອັນນັ້ນດອກ ແຕ່ວ່າພໍໄດ້ໃຊ້ໃນເຮືອນໃນຊານນີ້ແຫຼະພີ່ນ້ອງເອີຍ. ພໍໄດ້ຢູ່ໄດ້ກິນ. ໄປຊ່ວຍລົດ. ອີຫຍັງ ເວົ້າຫຍັງ? ເພິ່ນຖາມມອງ. ຮະ? ເພິ່ນຖາມມອງ. ຖາມມອງ. ພໍມອງ ເຮົາທິບແລ້ວ. ມອງເກົ່າເພິ່ນຖາມ. ມານັ່ງລົມກັນນະ ເມື່ອຍແລ້ວບັດນີ້ ເມື່ອຍຢືນລະເນາະ. ນິບໄມດູນ້ອງໄຊ ເດ້ ຜົມດຳຂຶ້ນແລ້ວບັດນີ້ເນາະ. ອີຫຍັງ ເພິ່ນໄປຫຍັງຫັ້ນນະ? ໃຜ? ຄົນໄທບ້ານສຸຂອຍມາເຮັດວຽກ. ຄົນໄທບ້ານເຈົ້າມາເຮັດວຽກຢູ່ນີ້. ເປັນໄດ ທາງອ້າຍເຈົ້າເພິ່ນກໍໄດ້ຕິດຕໍ່ມາຫາຢູ່ບໍ່? ອ້າຍ ໂດຍ. ຕິດຕໍ່ມາຢູ່ເນາະ. ໂດຍ. ມາວ່າຊິໄປເຮັດວຽກເຮັດງານ ເຮັດບໍ່ໄດ້ຊ້ຳເພິ່ນກະເນາະ ເປັນໄຂ້ພີ່ນ້ອງ ເປັນໄຂ້ເປັນໜາວຊ້ຳ. ໜ້າ ຮູ້ຈັກຫຼິ້ນນຳແລ້ວໄດ໋ບັດນີ້ເນາະ. ມື້ອື່ນນີ້ກໍໄປໂຮງຮຽນແລ້ວເນາະນ້ອງໄຊ? ໂດຍ ມື້ອື່ນໄປໂຮງຮຽນ. ຊ່າງກໍບໍ່ມາເຮັດຊ້ຳມື້ນີ້ເນາະ. ເພິ່ນວ່າແນວໃດຊ່າງນະ ເພິ່ນມານະ ເພິ່ນລາພັກບໍ່? ເພິ່ນ ຊິຖ້າລຸງໜວດ. ເພິ່ນຖ້າລຸງໜວດ. ເອີ ຖ້າລຸງໜວດ ຊິໃຫ້ເຮັດແບບໃດ. ເອົ້າ ລຸງໜວດເພິ່ນບໍ່ໄດ້ບອກວ່າຊິວ່າເຮັດແນວໃດຊະ? ບໍ່ ແຕ່ລາວບໍ່ໄດ້ເທຄານຢູ່ພື້ນຢູ່ລຸ່ມ. ຢ່າໄດ້ນະ. ກໍນັ້ນແຫຼະ ຂ້ອຍຍັງຄິດຢູ່ ອັນຄານເທິງລຸ່ມເພິ່ນຄືບໍ່ເທ ເຂົາວ່າ ໂດຍ. ເພິ່ນເອົາອັນບລັອກລະຮອງເອົາຊື່. ເພິ່ນຖ້າເບິ່ງອັນນະ ກໍບໍ່ຄືກັນ. ເພິ່ນວ່າບໍ່ມີໄມ້ຈັກໄມ້ອີ່ຫຍັງ. ໄມ້ ໄມ້ແບບນະ. ໂດຍ. ໄມ້ແປ້ນ. ໂອ້ ກະຖາມແຫຼະເນາະ ນຳຫາໄມ້ຫຍັງກະໄດ້ດອກ ໄມ້ແບບໃນຊ່ຳເທໃນນີ້ມັນບໍ່ຍາກດອກ ໄມ້ແປ້ນດ້າມອັນກະໄດ້ ໄມ້ແປ້ນເຮົາ ໄມ້ສຸລານີ້ກະໄດ້ ບໍ່ໄດ້ ບໍ່ມີ. ນະ ມາປີໜ້ານີ້ກະແລ່ນແຕ້ນນຳເອື້ອຍແລ້ວນີ້ເນາະ. ບໍ່ວ່ານະ ບ່າວຊິມາຮອດປີໜ້າພຸ້ນ ມາມື້ນີ້ລະມາປີໜ້າພຸ້ນ ບໍ່ໄດ້ແຫຼະ. ເອົາ ກະເພື່ອຮອດປີໜ້າເດ້ ໂອ້ ກະມາເລື້ອຍໆນີ້ແຫຼະ. ຂະຫຍັນນະ ວ່າບໍ່ມາລະດອກ ມາຄືເກົ່າຫັ້ນແຫຼະ ໃຜຊິບໍ່ມາເນາະ ເປັນທາງຜ່ານຢູ່ກະແບະເລື້ອຍຢູ່ດອກ ເພາະວ່າໝ່ອງນີ້ເປັນຈຸດພັກລົດຢູ່ແລ້ວໝ່ອງນີ້ນະ. ຢ້ານແຕ່ນ້ອງໄຊແຫຼະບໍ່ຢູ່ ມາເຈົ້າບໍ່ຢູ່ກະບໍ່ໄດ້ແບະແຫຼະ. ໂອ້ຍ ເປັນຫຍັງ ຂ້ອຍຊິໄປຢູ່ ຢູ່ເຮືອນແຫຼະ ຈັກຊິໄປໃສ ໃຫຍ່ເປັນສາວແລ້ວກະໂຍ ບາງເທື່ອກະມີຜູ້ບ່າວຫຍັງ ເອົາລູກເອົາຜົວໄດ້ຊະເນາະ. ເອົາລູກເອົາຜົວມັນກະຕ້ອງໄປແນ່ນອນ ແຕ່ເລື່ອງວ່າຊິຢູ່ເຮືອນບໍ່ກະຢູ່ ຈັກຊິໄປໃສ. ໂດຍ. ບາງເທື່ອໄປເຮັດວຽກກະບໍ່ເຈີຂ້ອຍແລ້ວ. ກະນັ້ນແຫຼະ ຍັງວ່າມາບາງເທື່ອບໍ່ພໍ້ເຈົ້າ ເຈົ້າໄປວຽກກະບໍ່ໄດ້ແບະແລ້ວ. ໂອ້ຍ ນະເບົາມາຊ່ວງ 11 ໂມງຕະຫຼອດນະເບົາ ຄັນຂ້ອຍເຫັນນະ ລົດນະເບົາປະມານ 11 ໂມງ ຫຼື 1 ໂມງປະມານນີ້ ໄປຂຶ້ນເທິງພຸ້ນ ພຸ້ນ ພຸ້ນ ພຸ້ນ. ຄັນບໍ່ໄດ້ແວະຕອນເຊົ້າກະຕອນແລງແບະເດ້ ຄັນແບະຕອນທ່ຽງແລ້ວ ແລ້ວກະຕອນແລງກະບໍ່ໄດ້ແບະເນາະ. ໄດ້ກິນເຂົ້າແລ້ວ ກິນເຝີມາແລ້ວ ກິນເຝີຊ່ວງເຊົ້າ ເຝີຕະຫຼອດ ແຕ່ນ້ອຍເປັນເຝີ ເຮັດໄດ້ສາ ຕື່ນເຊົ້າມາມີແຕ່ກິນເຝີອີ່ຫຍັງແລ້ວ ແລ້ວກະມາ ບໍ່ໄດ້ຄ່ອຍອັນກິນເຂົ້າດອກຊ່ວງເຊົ້າ ສ່ວນຫຼາຍຊິເປັນຊ່ວງແລງໆກິນ. ຍັງວ່ານີ້ມັນເປັນຈຸດ ແຕ່ໝ່ອງນີ້ເປັນແບບຂີດແບບນີ້ມັນດັບ ໄຂ້ມັນບໍ່ໄດ້ອອກ. ເປັນແນວໃດ ເຊົາ ເຊົາແລ້ວບໍ່ມືນະ? ນີ້ມັນເປັນຂີດແບບນີ້ ມັນຊ້ຳເດ້ ມັນຊ້ຳເດ້ ດຽວມັນອອກ ເລັບເຈົ້າອອກບິດແລ້ວມັນກະເຊົາແລ້ວ. ເປັນຂີດແບບນີ້ ເລືອດມັນຊ້ຳເດ້. ຂ້ອຍເຫັນໃນໂທລະສັບເພິ່ນວ່າເປັນຂີດແບບນີ້ເປັນມະເຮັງ ໂອ້ຍ ເປັນມະເຮັງ ໂອ້ຍ ເວົ້າໄປເລື້ອຍໆ ເລືອດມັນຊ້ຳ ຊ້ຳໃນເລັບເຮົາ ຄືເຮົາຖືກຫັ້ນຖືກນີ້ ມັນເຈັບ ມັນຊ້ຳ ມັນກະດຳເລີຍເນາະ ຈົນເທົ່າເລັບເຮົາອອກບິດພຸ້ນລະ. ເລືອດກ້າມ ແມ່ນ ເລືອດມັນກ້າມເດ້ ເລືອດແດງ ຈາງໃຫ້ອອກເລັບນີ້ກະບໍ່ອອກ ເພາະວ່ານ້ອຍເດ້. ໂດຍ. ຢູ່ເທົ່າ ຈົນຮອດເທົ່າພຸ້ນແຫຼະ. ໃຊ່ ຈັກໜ້ອຍມັນກະບິດນີ້ ຈັກໜ້ອຍມັນກະອອກບິດໄດ້ນີ້ນະ ເນາະ ບໍ່ ແມ່ນ ປົງອອກບິດແລ້ວກະ ຕັດ ຕັດອອກ ບໍ່ຍາກດອກ ຄັນເປັນໃນເລັບນະ. ໂດຍ. ແຕ່ວ່າເຈັບທີ່ສຸດກະຄືໝ່ອງເລັບນີ້ແຫຼະ ເວລາມັນຊ້ຳມັນຫຍັງຫັ້ນເນາະ. ໂດຍ. ເຈັບເດ້. ເຮີ້ຍ ນາງ ເຮີ້ຍ ເຮີ້ຍ ນ້ຳເຊ ຂຸ່ນໆນະນີ້ ຂຸ່ນແລ້ວຝົນຕົກເດ້. ໄປຊັກເຄື່ອງວ່າຂຸ່ນໆນີ້ນ້ຳເຊ ຂຸ່ນໆ ແນວນັ້ນກະຊັກບໍ່ຊະ? ຊັກ ເຮັດແນວໃດມັນຂະມັງ ມັນຂະມັງແຫຼະເນາະ ຄັນບໍ່ຊັກກະບໍ່ໄດ້ ບໍ່ມີໃສ່ເນາະ ຕ້ອງຊັກ ໄຄກວ່າບໍ່ໄດ້ຊັກເນາະ. ຊັກຂ້ອຍກະປຶກຄືກັນ ສະອອນແຕ່ເພິ່ນນີ້ແຫຼະ ບໍ່ໄຫ້ບໍ່ຮ້ອງເນາະ. ຂ້ອຍຊັກກະຊັກໝົດແລ້ວໄດ້ເຄື່ອງຂ້ອຍເດ້ ວ່າຊິໃສ່ກະບໍ່ມີຊິໃສ່ ວ່າ ແຕ່ວ່າເອົາຄືຫຍັງຂ້ອຍ ຊັກເສື້ອຂາວມັນຊິບໍ່ແດງເປັນນ້ຳໆເດ້ບໍ່ຊັ້ນນ້ອງໄຊ? ບໍ່ ບໍ່ແດງບໍ່? ບໍ່ ຫຼືວ່ານ້ຳມັນຂຸ້ນເດ້? ຂຸ້ນກະທຳມະດາ. ທຳມະດາ ບໍ່ໄດ້ຫຼາຍປານໃດ. ເພື່ອນບໍ່ໄດ້ມາຫາບໍ່ດຽວນີ້? ເພື່ອນໃສ? ເພື່ອນແຕ່ເກົ່າຄືເຫັນເພື່ອນຫຼາຍແທ້ ນັ່ງຢູ່ໃນນີ້. ອໍ ບໍ່ ບໍ່ມາແລ້ວບໍ່? ມີແຕ່ໄປຫຼິ້ນນຳເຂົາເຈົ້າ. ຄັນຢາກໄປຫຼິ້ນ ບໍ່ຢາກໄປຫຼິ້ນ ຢາກຢູ່ເຮືອນ. ມັນຮ້ອນເນາະ ອາກາດມັນຮ້ອນ ພີ່ນ້ອງເອີຍ ໄປໃສກະຍາກ ເຮັດຫຍັງກະຍາກ. ນີ້ຂ້ອຍນັ່ງເບິ່ງແຕ່ຜູ້ນີ້ແຫຼະ ນັ່ງເນາະ ໂດຍ ນັ່ງຫຼິ້ນແຕ່ກັບຜູ້ນີ້ແຫຼະ. ບ່າວບຸນຄົງກະບໍ່ຢູ່ຊ້ຳ. ຄົນງາມປານນີ້ຜູ້ໃດກະຫຼົງໄຫຼແລ້ວເນາະ. ເພິ່ນໄປເອົາແລ້ວເອົາໄປສົ່ງຢູ່ໃນຮ້ານເພິ່ນບໍ່ນ້ອງຊາຍ? ເຮົາກໍບໍ່ຮູ້ຈັກປານໃດ. ເອົາ ຄັນວ່າຂາຍໃຫ້ຫວຽດເນາະ ຂາຍໃຫ້ຫວຽດກະຫວຽດສັ່ງ ແລ້ວກໍເອົາໄປສົ່ງໃຫ້ຢູ່ຮ້ານເພິ່ນເນາະ. ໂດຍ ຊິປະມານນັ້ນແຫຼະ. ລູກຄ້າ ຕ້ອງມີລູກຄ້າ. ມີລູກຄ້າ ຕ້ອງໄດ້ ຕ້ອງມີຜູ້ສັ່ງຈັ່ງໄປເອົາເນາະ. ໂດຍ ຄັນບໍ່ມີຜູ້ສັ່ງກະໄປເອົາມາກະໄດ້ຈອດໄວ້ຊື່ແຫຼະ. ລູບຫົວນ້ອງກ່ອນ ລູບຫົວນີ້ເຂົາວ່າຍ່ຽວເຫ່ຍໃສ່ບ່ອນນອນບໍ່ເຂົາວ່າ? ບໍ່ ບໍ່ຮູ້ຄືກັນ. ຕົບຫົວບໍ່? ໂດຍ ຕົບ ຕົບຫົວເນາະ. ຕົບໝ່ອງນີ້ບໍ່? ຕົບຫົວ ຍ່ຽວເຫ່ຍໃສ່ບ່ອນນອນພຸ້ນນະ. ນະ ຍ່ຽວໃສ່. ອ້າຍ ອ້າຍ ຕາດຳມາດີເນາະ. ດຳ ຢູ່ກັບປະເທດອີກ ໂຕມັນດຳນັ້ນຄື ປະເທດຫຍັງດຳໆ. ອິນເດຍ. ຕາດຳບໍ່? ຕາເພິ່ນ ປະເທດອິນເດຍຫາດຳ. ແຕ່ຕີນຈົນຮອດເສັ້ນຜົມດຳ. ບໍ່ດຳດອກຊ່ຳນີ້ເນາະ. ຂ້ອຍກໍດຳຄືອີນາງຄືກັນ. ດຳງາມບໍ່? ບໍ່ ຂ້ອຍກໍດຳຄືອີນາງຄືກັນ. ຄືວ່າລະ ຂ້ອຍກໍດຳງາມ. ໂອ້ຍ ບໍ່ໄດ້ ຫູໜວກແລ້ວ. ຫູໜວກແລ້ວລະວ່າ. ວ້າຍ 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 ຢາກກິນມືແມ. ເອີ ແກະ ເອີຍ ຈ້ອຍ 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 ຕະບໍ່ຫຼາຍ ໄປຕະ ແກະ ແກະ. ເປັນຈັ່ງໃດໝາກແຕງ ໄດ້ກິນໜ່ວຍມັນນະບໍ່? ປູກໝາກແຕງ ໄດ້ກິນແລ້ວ. ໄດ້ກິນແລ້ວ. ຜັກເດ້ຫະ? ຜັກໄດ້ກິນແລ້ວ. ຄືຈັ່ງວ່າດຽວໄປ ຄືວ່າຫ່ຽວລູກແຕ້ວຢູ່. ຜັກສະຫຼັດກິນແລ້ວ. ນ້ຳ ຫົດນ້ຳບໍ່ໄດ້ ມັນບໍ່ຂົມບໍ່ນ້ອງຊາຍ? ຜັກສະຫຼັດ ສະຫຼັດ ເຮົາຫົດຕະຫຼອດ. ຫົດຕະຫຼອດ ບໍ່ຂົມດອກເນາະ. ຄັນປະນ້ຳນີ້ຂົມເດ້. ປີບ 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 ໂອ້ ປີບ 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 ຕາມຫຼັງກັນຫຍາບໆລົງນ້ຳນະພີ່ນ້ອງເອີຍ. ໄປຫາກິນປາ ໂອ້ຍ ໄປຫາກິນປາ ປີບ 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 ຈະຈາເສຍກູໄດ້. ຈະຈາເສຍກູເນາະ. ເວົ້າກັບເປັດກໍເປັນບໍ່? ໂອ້ຍເນາະ ເວົ້າກັບເປັດກໍໄດ້ພີ່ນ້ອງເອີຍ ນ້ອງໄຊເພິ່ນກໍ ເປັນຫຍັງຊິເວົ້າບໍ່ໄດ້ ຢ້ານເປັດນັ້ນແຫຼະບໍ່ຮູ້. ໃຜ ຊ່າງແຫຼະບໍ່? ໂດຍ ເອົ້າ ພຸ້ນແວະຢູ່ພຸ້ນ. ເພິ່ນແວະຢູ່ພຸ້ນ. ເພິ່ນບໍ່ໄດ້ເຮັດ ເພິ່ນບໍ່ໄດ້ເຮັດມື້ນີ້. ໂອ້ຍ ຊ່າງໄຟນີ້ ໄຟເຮົາຍັງບໍ່ມາຈັກເທື່ອ. ຖາມເພິ່ນ ເພິ່ນວ່າແນວໃດຊະ? ຍັງບໍ່ມາ. ຍັງບໍ່ມາ. ເອີ ຍັງບໍ່ມາດຶງເຂົ້າໃຫ້ຢູ່ເນາະ. ເປັນເປັດ. ແລ້ວອົດເອົາ ອົດເອົາ ດຽວກັນໄລ່ລະ. ນອນລະ. ຢາກນອນບໍ່? ຢາກນອນລະ. ວ້າວ ວ້າວ ເອົາ ໂອເຄຊະເດີ ທາງລາວບ່າວຊິໄປວຽກໄປງານກ່ອນ ຕໍ່ກັນເດີບັດນີ້ເດີ. ໂດຍ. ດຽວມື້ໜ້າຊິມາຢ້ຽມມາຢາມໃໝ່. ໂດຍ. ເອີ ຍັງເຫຼືອປະໝູ່ແລ້ວເປັດນີ້. ລາວກຳລັງກິນຢູ່ ໝູ່ມາປະບໍ່ພຸ້ນນີ້? ໂດຍ. ເອົາ ໂອເຄຊະເນາະ. ເອົາ ສະບາຍດີເດີ ນ້ອງໄຊ ນ້ອງດາວເດີເນາະ. ຮອດບໍ່ 20 ນາທີ? ຮອດແລ້ວ. ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ທາງບ່າວໄລກໍຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລພາລຸຍເນາະພີ່ນ້ອງ. ສຳລັບຄລິບນີ້ກໍລ່ຳລາແລ້ວພີ່ນ້ອງ ສະບາຍດີເດີເນາະ. ໄປ ພົບເຈີກັນໃນຄລິບໜ້າເນາະ.